ເຖົ້າຈ້ອຍລາວເປັນຄົນມັກເຂົ້າຫາໝູ່ ແລະ ລາວເປັນຄົນໃຈດີໃຫ້ກຽດ, ມັກຊ່ວຍເຫຼືອໝູ່ເພື່ອນ. ມີວັນໜຶ່ງລາວໄດ້ອອກຈາກເຮືອນເພື່ອໄປຮຽນເພີນ. ບ່ອນທີ່ໄປຮຽນເພີນນັ້ນ ຢູ່ອີກບ້ານໜຶ່ງທີ່ໄກຈາກເຮືອນເຖົ້າຈ້ອຍໄປ ແມ່ນຕ້ອງໃຊ້ເວລາແມ່ນ 30 ນາທີ. ແລ້ວລາວກໍໄດ້ຍ່າງແຕ່ເຊົ້າໄປ. ພໍລາວໄປຮອດບ້ານນັ້ນ ລາວກໍໄປເຫັນຜູ້ໜຶ່ງ ແລ້ວລາວກໍເລີຍຖາມໄປວ່າ ສ່ຽວ ສະຖານທີ່ຮຽນເພີນເລັບເຟີຢູ່ໃສ ເຈົ້າຮູ້ບໍ່? ຜູ້ນັ້ນກໍຕອບໄປວ່າ ອໍ ຍ່າງໄປຊື່ໆອີກ 10 ນາທີແລ້ວກໍຮອດ, ຂ້ອຍກໍກຳລັງໄປທີ່ນັ້ນຄືກັນ. ຈ້ອຍກໍວ່າ ອໍ ນັ້ນເຮົາໄປນຳກັນເນາະ. ຈາກນັ້ນຈ້ອຍກໍຖາມໄປວ່າ ເຈົ້າຊື່ຫຍັງ? ໝູ່ຜູ້ນັ້ນກໍຕອບວ່າ ຂ້ອຍຊື່ຕຸ້ຍເດີ, ເຈົ້າເດ? ຂ້ອຍຊື່ຈ້ອຍ. ຫຼັງຈາກນັ້ນສອງຄົນກໍລົມໆກັນໄປ. ຫຼັງຈາກສອງຄົນໄດ້ມາຮອດທີ່ຮຽນເພີນເລັບເຟີນັ້ນແລ້ວ, ຈ້ອຍກໍເຫັນໝູ່ອີກສອງຄົນຢືນຢູ່ຫັ້ນ, ຈ້ອຍຈຶ່ງເຂົ້າໄປທັກທາຍ. ສະບາຍດີສ່ຽວ, ເຈົ້າສອງຄົນຊື່ຫຍັງ? ຂ້ອຍຊື່ເຕ້ຍ. ຂ້ອຍຊື່ຈັນ. ເຈົ້າສອງຄົນເດ ຊື່ຫຍັງ? ອໍ ຂ້ອຍຊື່ຈ້ອຍ, ສ່ວນໝູ່ຂ້ອຍຊື່ຕຸ້ຍ. ຫຼັງຈາກນັ້ນ ຈ້ອຍກໍໄດ້ຕີສະໜິດກັບໝູ່ສາມຄົນ. ແລ້ວໃນຊ່ວງຮຽນນັ້ນ ຈ້ອຍກໍເປັນຄົນທີ່ຮຽນໄດ້ກວ່າໝູ່ ແລະ ຫຼັງຮຽນແລ້ວ ໝູ່ຖາມບົດຮຽນ, ຈ້ອຍກໍພະຍາຍາມອະທິບາຍໃຫ້ທຸກຄົນໄດ້ຟັງໄປທຸກໆວັນ. ເຊົ້າທຸກວັນ ຈ້ອຍມາຖ້າຕຸ້ຍ ແລ້ວທັງສອງຄົນຈະໄປຮຽນນຳກັນ. ເວລາທ່ຽງ ຕຸ້ຍກໍພາຈ້ອຍມາກິນເຂົ້າເປັນປະຈຳ. ຫຼັງຈາກນັ້ນ ເວລາຜ່ານມາຫຼາຍເດືອນ ຈົນທັງສາມສະໜິດກັບຈ້ອຍຫຼາຍ, ແຕ່ເວລານັ້ນກໍຈົບເທີມແລ້ວ. ທັງສີ່ຄົນ ຈ້ອຍ, ຕຸ້ຍ, ເຕ້ຍ, ຈັນ ກໍໄດ້ຈາກກັນກັບບ້ານຂອງໃຜມັນ. ມາໃນປີໜຶ່ງ ຈ້ອຍໄດ້ອອກໄປຫຼິ້ນ, ພໍໄປໄດ້ໄລຍະໜຶ່ງ ກໍເລີຍມາເຫັນສ່ຽວຈັນ ໝູ່ທີ່ເຄີຍຮຽນເພີນນຳກັນຕອນນັ້ນ, ແລ້ວກໍມາທັກທາຍສ່ຽວ. ຈັນເລີຍໃຫ້ຈ້ອຍໄປຢາມເຮືອນຂອງເຖົ້າຈັນ ແລ້ວກໍມາກິນດື່ມຢູ່ຫັ້ນ. ສັກພັກກໍເຫັນເຖົ້າເຕ້ຍມາ. ເຕ້ຍ, ຈ້ອຍ, ສະບາຍດີ. ດົນແລ້ວບໍ່ໄດ້ເຈີກັນເນາະ. ມາເຮັດຫຍັງທີ່ນີ້? ມາຫຼິ້ນຊື່ໆ, ບັງເອີນມາເຫັນສ່ຽວຈັນ, ຈັນເລີຍພາມານີ້ແຫຼະ. ນັ້ນດົນໆໄດ້ເຈີກັນ, ມາກິນເບຍເຮືອນຂ້ອຍເດີ. ອໍ ຊິຄືບໍ່ເນາະ? ຄືລະຫວາ. ເຮີ້ຍ ກິນເຂົ້າແລ້ວກໍພາຈ້ອຍມາເຮືອນຂ້ອຍເດ, ຂ້ອຍໄປກຽມຖ້າກ່ອນ. ເອີໆ ດຽວເຮົາສອງຄົນມາ. ຫຼັງຈາກນັ້ນ ທັງສາມຄົນກໍໄດ້ກິນດື່ມໄປຢ່າງມີຄວາມສຸກ. ວິດີໂອນີ້ໄດ້ແຕ່ງຂຶ້ນມາເພື່ອໃຫ້ທຸກຄົນຮູ້ຈັກປັບໂຕໃຫ້ເຂົ້າກັບທຸກຄົນ ແລະ ຮູ້ຈັກຊ່ວຍເຫຼືອເຊິ່ງກັນແລະກັນ. ດັ່ງຄຳສຸພາສິດທີ່ວ່າ ໝາເຈົ້າຫຼາຍ ເຈົ້າກິນເຂົ້າຫຼາຍເຮືອນ.